ສະບາຍດີ ສະບາຍດີເນາະພີ່ນ້ອງ, ມື້ນີ້ເຮົາຊິມາຖ່າຍຕຳບັກຫຸ່ງມື້ນີ້ກັບຫອຍເນາະ, ໄປເບິ່ງນຳກັນເລີຍພີ່ນ້ອງເອີຍ. ນີ້ເຮົາຕົ້ມຫອຍ ຫອຍໄປເກັບເມື່ອກີ້ນີ້ຢູ່ໜອງເຂົາ ກິນກັບຕຳບັກຫຸ່ງພີ່ນ້ອງເອີຍ. ເຕັມໝໍ້ເນາະ ເຕັມໝໍ້ໃຫຍ່. ນີ້ກຳລັງຕຳບັກຫຸ່ງ. ສີສັນນີ້ຄືຊິແຊບຂະໜາດພີ່ນ້ອງເອີຍ. ລອງຊີມຕຳບັກຫຸ່ງເບິ່ງພີ່ນ້ອງ ວ່າຊິພໍເກືອແປ້ງນົວຢູ່ບໍ່. ເຜັດ ກໍໄວ້ນ້ຳຕານ. ເປັນແນວໃດແມ່ຄົວ ແຊບບໍ່? ປ້າ ແມ່ຄົວເຮົານີ້ວ່າແຊບເດ້ ຝີມືແມ່ຄົວນີ້ສຸດຍອດ. ຄືຕັກອັນນີ້ຕັກ. ນີ້ເຮົາຊິແບ່ງໃຫ້ເຂົາແດ່ເນາະ ປັນກັນກິນຄົນລະເລັກຄົນລະໜ້ອຍພີ່ນ້ອງ. ຕຳບັກຫຸ່ງກັບຫອຍພີ່ນ້ອງເອີຍ. ມີນ້ຳຫັ້ນນະ. ເບິ່ງ ຊີມຄຳແລກກ່ອນ. ເຂົ້າເດີພໍ່. ໃສ່ອ່າ ຫວານມ່ວງ. ເອີ ຍຸງລີມານັ່ງເດີ. ວ້າ ແຊບ. ແນວໃດບາດນີ້ ແຊບບໍ່? ຕຳບັກຫຸ່ງ. ມາ ພີ່ນ້ອງກິນຕຳບັກຫຸ່ງນຳກັນ. ເບິ່ງນ້ຳຈິ້ມ. ມືເຕີຍ. ຢາກຊື້ເລີຍ ດີ ປັດ. ລາຍ ບ່ອນໃສ່ຕອງ. ເຂົາໄປເກັບຢູ່ໜອງອັນນັ້ນ ອັນຫອຍເກັບກີ້ນັ້ນນະ. ຫອຍເກັບກີ້. ກິນເຖາະ ເອົາກິນແລ້ວ ຈ້ວງມັນນະ ເນາະ ໃສ່ກະເບືອ. ມື້ແລງລະໄປຊອກ ຂະໜົມຄົວແຊບ. ເອົາຂັງກ່ອນ ຂັງໄວ້ ດູດເລີຍ. ມັນເຈົ້າຊື້ນະ ແມ່ກໍເລີຍບໍ່ໄດ້ກິນຊ້ຳ. ເອີ ມັນມີປາແດກ ປາແດກເປັນໂຕນະ ເປັນຕອນ. ແຕ່ເປັນໂຕຢູ່ວຽງຄັກ ໂອ້ ໂຕບັກໃຫຍ່ເລີຍ. ກິນ ບໍ່ ຢູ່ນີ້ກໍຄັກຄືກັນ ຫອມ ແຕ່ໂຕນີ້ມັນບໍ່ຫອມ. ໃນແທ້ເນາະ ຄົວຍັງ ເບວ່າບໍ່ໃສ່ປາແດກ ແມ່ກິນແຕ່ເຈັບກົ້ນ. ຂ້ອຍຄິດ ປາແດກນັ້ນລະ ຂ້ອຍຄິດຊຸມື້ນີ້. ແມ່ໃຫຍ່ນີ້ ເບິດແລ້ວພີ່ນ້ອງ. ຫາຄົນງານປະໂຫຍດມາໃຫ້ ຫຍິບຄືແກໂປ້ບໍ່ແຕກ ຄືຈູຍິມແຖວວ່າ. ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະ. ຢ່າລືມຝາກກົດໄລກົດແຊໃຫ້ແດ່ເດີ ແລ້ວກໍກົດຕິດຕາມໃຫ້ແດ່ ເພື່ອເປັນກຳລັງໃຈເນາະ.